ຫຼາຍບໍ່ໜໍ່ໄມ້? ເຂົາເຈົ້າບໍ່ໄດ້ໃສ່ອັນປຸຍຫຍັງ. ຄົກໜຶ່ງຫັ້ນ ເທື່ອໜຶ່ງກິນໄດ້ໄກ່ຫຼາຍເນາະ. ພະຍາດຕາຍຫ່ານີ້ກະບໍ່ຄ່ອຍມີໄດ໋. ຢາກຂາຍບໍ່ ຫຼືວ່າຢາກກິນ? ມາແຕ່ເກັບກ່ຽວນະທຸກຄົນ ແຕ່ບໍ່ມີເຂົ້າ. ໂອ້ ໄດ້ໜໍ່ໄມ້ແຫ້ງເນາະ. ອັນນີ້ບັງເປລະບັງເນາະນາງ. ໄມ້ໂດຕາ ໄມ້ຕາອີ ໄມ້ຕາ. ຕະມາອີ ໄມ້ເປາະ ພໍປະໄດ້. ເສຍຕາໄງເຢາະ ມາຕຽງເນາະ. ແປຕາໄງ ເດືອກ ເດືອກໃຕ້ຕັບກະໄມ້. ນ້ອງເພິ່ນນັ້ນເກັບໜໍ່ໄມ້ນະ ເພາະວ່າຝົນຕົກນະທຸກຄົນເອີຍ. ເພິ່ນກະຢາກເກັບເຂົ້າມ້ຽນນະ ແຕ່ວ່າບາງອັນກະຍັງບໍ່ທັນແຫ້ງນະ ຄືແບບນີ້ນະ. ກະຕາກໄມ້ ຕົວນີ້ກະແຫ້ງແລ້ວນີ້. ເປັນໜໍ່ໄມ້ຊອດນະ. ໂຮງສີເຂົ້າເນາະ ໂຮງສີເຂົ້າຈັກໜ້ອຍ. ຮັບສີແຖວບ້ານນີ້ບໍ່? ຮັບສີແຖວບ້ານ. ເອົາເປັນຄົກບໍ່ ຫຼືວ່າເອົາເປັນສອບ? ສອບໜຶ່ງປະມານເອົາຫ້າປ່ອງ. ສອບໜຶ່ງຫ້າປ່ອງ. ເອົາ ປະມານ 30 ໂລເຂົ້າສານ. ເອົາຫ້າປ່ອງ. ເອົາຫ້າປ່ອງ. ອັນ ບໍ່ໄດ້ເອົາປ່ຽນເປັນຮຳບໍ່ ຫຼືວ່າ? ບໍ່ ບໍ່ໄດ້ປ່ຽນ. ເງິນເດ້? ສ່ວນຫຼາຍນີ້ໃຜເອົາເມືອກໍເອົາເມືອ. ໃຜຢາກໄດ້ເຂົາກໍປະ. ເອົາ. ແຕ່ວ່າມັນບໍ່ ຜູ້ທີ່ປະກະ ຄ່າເຂົ້າກໍຍັງເອົາຢູ່ເນາະ. ຄ່າເຂົ້າກໍເອົາ ຜູ້ໃດຢາກໄດ້ເຂົາກໍເອົາເມືອ ຜູ້ໃດບໍ່ຢາກໄດ້ເຂົາກໍປະ. ຄືວ່າແລກປ່ຽນຢູ່ໃນຮຳມີ. ເງິນເດ້ ເງິນເອົາບໍ່ເງິນ? ເງິນບໍ່ໄດ້ເອົາເງິນ. ແຕ່ວ່າສາເຫດທີ່ເຂົາເຈົ້າເຮັດຈັກນ້ອຍນີ້ນະ ເພາະວ່າເຂົ້າໃນເຂດຊົນນະບົດມັນບໍ່ຫຼາຍນະ ກໍເລີຍເຂົ້າໄກໆແບບນີ້. ແຕ່ວ່າການສີຂອງເຂົາເຈົ້ານີ້ຫັ້ນ ເຂົາເຈົ້າຈະເອົາເປັນເຂົ້າເດີ ເຂົາເຈົ້າບໍ່ແລກປ່ຽນບໍ່ ຮຳບໍ່ ຫຼືວ່າເງິນ ເຂົາເຈົ້າບໍ່ເອົາ ເອົາເປັນເຂົ້າ. ອັນ ສົມມຸດວ່າສອບໜຶ່ງນີ້ ເຂົາເຈົ້າຈະເອົາຫັ້ນຫ້າປ່ອງຫັ້ນນະ ທີ່ເຂົາເຈົ້າເອົາຫັ້ນນະ. ແຕ່ວ່າເປັນຄົກເອົາບໍ່ ເປັນຄົກຫັ້ນ? ຄົກບໍ່ໄດ້ໄລ່. ຖ້າສົມມຸດວ່າມີຜູ້ທີ່ຢາກມາຊື້ປະມານຄົກໜຶ່ງຫັ້ນ? ຄົກໜຶ່ງປະມານປ່ອງໜຶ່ງ. ປ່ອງໜຶ່ງ ເຊັ່ນວ່າຄົກລະປ່ອງນະ ສອບຫ້າປ່ອງ. ໜໍ່ໄມ້ຂາຍບໍ່ນີ້? ອິນຕັດເດີ. ແຈນຈະ ແຈນ ຄືຍາໂຍ ຍາໂຍຄືຕະມັນດອກ ເຈ ອິນເຈ ເອົາ ສິນຄ້າໃນເຂດນີ້ນະ ຈະມີໜໍ່ໄມ້ນະທຸກຄົນ. ຫຼາຍບໍ່ໜໍ່ໄມ້? ເອົາເອີຍ ອາບັງເອີຍ ເອີຍ ບຸນອາບັງ. ໝາກພິກໂຕນີ້ເປັນໝາກພິກຕາມທຳມະຊາດເດ້ທຸກຄົນ. ເຂົາເຈົ້າບໍ່ໄດ້ໃສ່ອັນປຸຍຫຍັງ ແລະເວລາເຮົາກິນມັນແຊບຫອມດີຫັ້ນນະ. ມັນບໍ່ຄືທີ່ໝາກພິກທີ່ອັນນັ້ນ ເຂົາເຈົ້າໃສ່ປຸຍແບບວ່າຕາມຕະຫຼາດນະ. ນີ້ຄັກອີ່ຫຼີໄດ໋ ໝາກພິກໂຕນີ້ເປັນໝາກພິກໂຕມັນນ້ອຍໆຫັ້ນນະ ເມັດນ້ອຍ. ຕຳເຂົ້າເນາະ ປລອດຕຣາ. ໂອ້ ເອົາ ເຂົ້າຫຍັງຫັ້ນ? ເຂົ້າໜຽວບໍ່? ເຂົ້າເຈົ້າ. ຕຣາ ຕຣາ ມາສະມາກິສະກິສະສະແດບ ແດບ ສະແດບ. ຢາກແລ້ວບໍ່? ມັນເຍີະເຍີະ. ໂອ້ ເອົາ ນີ້ແຫຼະ ວິຖີຊີວິດຂອງຄົນໃນເຂດຊົນນະບົດນະ. ຊ່ວງນີ້ເຮົາຈະໄດ້ເຫັນເຂົາເຈົ້າຕຳເຂົ້າໄດ໋. ເບິ່ງ ນີ້ຄົກນີ້ຄັກຂະໜາດ ເຂົາເຈົ້າເຮັດໄດ້ນີ້. ໂອ້ ຫອມຂະໜາດເລີຍນະທຸກຄົນ. ເພາະເປັນເຂົ້າໃໝ່ເດ້ ບໍ່ແມ່ນເຂົ້າເກົ່າ. ນີ້ກໍຈະເປັນໜ້າທີ່ຂອງສະໃພ້ເດ້ ສະໃພ້ໃນເຂດນີ້ ຫຼືວ່າຖ້າຜູ້ທີ່ບໍ່ມີລູກໃພ້ ແຕ່ວ່າມີລູກສາວນີ້ ກໍຈະເປັນລູກສາວເປັນຜູ້ຕຳເຂົ້າໄດ້ ຍາມເຊົ້ານີ້ນະ. ຈັກຄົນແຫຼະກິນຫັ້ນ ເສນາຈານດອກ? ສອງ ສອງນະ. ກິນຫ້າຄົນ. ມະໂຮມຸນຕຸຍກລອນດອກເກ ລິມມະດຸຍບົນຈານ. ກິມມາຈາລະກັນກິມມາແຍະ ແຍະເລີງ. ໂອ້ ສະແດງວ່າເຂົາເຈົ້າຕຳມາຄົກໜຶ່ງຫັ້ນ ເທື່ອໜຶ່ງກິນໄດ້ ຈຳນວນປະມານເສປອງ ເສລອງ? ເກາະສອງ ເກາະສອງລອງ. ເກມະເຫາະມຸດຕະປັນດອກ. ໂອ້ ເຢະ ນັ້ນນະ ເປັນເບິ່ງ. ຈຳນວນຄົນທີ່ກິນກໍຫ້າຄົນເດ້ທຸກຄົນ ແຕ່ວ່າເທື່ອໜຶ່ງທີ່ເຂົາເຈົ້າຕຳຫັ້ນຢູ່ໃນຄົກນີ້ນະ ເຂົາເຈົ້າໃສ່ຢູ່ໃນຄົກນີ້ເທື່ອໜຶ່ງກໍປະມານຫ້າປອງ ແຕ່ເຂົາເຈົ້າຫັ້ນ ຄອບຄົວທີ່ຫ້າຄົນຫັ້ນກິນເທື່ອໜຶ່ງເລີຍຫັ້ນນະ. ມື້ໜຶ່ງກິນເຂົ້າຈັກຄາບບໍ່? ມັນແຊະຄາບໃຫຍ່ຈາມື້ໄງ? ມາຕະແປນເຕີ ຕະແປນເຕີ. ໂອ້ ສະແດງວ່າມຸນເຕີຈາສອງລອງ ມຸນເຕີຈາ ໂປຣແຕລເອໄງເກ ມຸນເຕີຈາເກສອງລອງ ມຸນເຕີໝູແປລ ໝູແປລເກສອງລອງ. ເກມາເດເບີ ມາຕາເອເບີເລສອງລອງນຳເດັກລອງ. ກໍສະແດງວ່າໝູໄງເກເກຕົງລະຮະ? ກິນນຳສອງລອງເກ ສອງລອງ ເອເບີຕະລອຍ. ສະແດງວ່າຫັ້ນ ເຂົາເຈົ້າກິນອັນ ວັນໜຶ່ງກະ 10 ປອງເດ້ ເຂົາເຈົ້າກິນເດ້. ສະແດງວ່າມື້ໜຶ່ງຫັ້ນ ເຂົາເຈົ້າກິນຜູ້ໜຶ່ງສອງປອງນະທຸກຄົນ. ນີ້ກໍຈະເປັນຄວາມປະລິມານເດ້ທຸກຄົນເດ້. ເຮົາຖາມວ່າຫັ້ນ ຢູ່ໃນຄົກນີ້ນະ ປະມານຈັກຄົນທີ່ກິນຫັ້ນນະ ເຂົາເຈົ້າວ່າປະມານຫ້າຄົນນະ ແລະເຕັມຄົກນີ້ກໍປະມານຫ້າປອງນະ. ໄກ່ກໍລອດຖ້າເຂົ້າທີ່ຕົກນະ ເພິ່ນກໍຢາກກິນຄືກັນນະທຸກຄົນເດ້. ເພິ່ນຄືການຕຳເຂົ້າ ກໍລໍຖ້າກິນເຂົ້າຂອງອັນເຈົ້າຂອງຜູ້ລ້ຽງເພິ່ນໄດ໋. ໄດ້ໄກ່ຫຼາຍເນາະ ມັນຕຣວຍໄໝ? ໂອ້ ເສລຳ 12 ໂຕ. ອໍ ຂາຍບໍ່? ຖ້າມີຜູ້ຊື້ ຕັດເລີຍ ຄັນວິງໄປເລີຍ ເປັນບັນ. ໂອ້ ເບິ່ງເກ ເບິ່ງເກ ມາຫາໝາ. ຫາເຂົາເຈົ້າກໍກຳລັງລ້ຽງຫັ້ນນະ ກໍເລີຍເຮົາຖາມວ່າເຂົາເຈົ້າຂາຍບໍ່? ເພິ່ນວ່າບໍ່ຂາຍຫັ້ນນະ ວ່າເພິ່ນນັ້ນຍັງບໍ່ທັນຢາກຂາຍ ແຕ່ວ່າຢາກລ້ຽງໃຫ້ມັນຫຼາຍຢູ່ນະທຸກຄົນ. ຢູ່ນີ້ຫັ້ນປອດໄພເນາະ. ຕຸດອ ຕຸດອ ເລະດອຫອມຫະ ມວຍ ໂອ້ ສະແດງວ່າຢູ່ນີ້ຫັ້ນມັນ ແປວ່າເຂົາເຈົ້າຢູ່ບ້ານນອກນີ້ນະທຸກຄົນ ຫ່າງຈາກຕົວເມືອງນີ້ ພະຍາດຕາຍຫ່ານີ້ກະບໍ່ຄ່ອຍມີໄດ໋. ນີ້ກໍຄືຂໍ້ດີນະ ໃນການລ້ຽງສັດອີ່ຫຍັງຕ່າງໆນະ ເຮົາກໍບໍ່ຄ່ອຍທີ່ຈະໄດ້ພົບພະຍາດແບບນັ້ນໄດ໋. ໂອ້ ຕຳເຂົ້າບໍ່? ຕຳຫຍັງ? ໂອ້ ຕຳເຂົ້າຟາງເນາະ. ໂອ້ ເບິ່ງ ເບິ່ງ ເບິ່ງກ່ອນ. ນີ້ນະທຸກຄົນເອີຍ ເຂົາເຈົ້າຕຳເຂົ້າຟາງນະ. ຕຳໃນຈັກບໍ່ໄດ້ບໍ່? ໄດ້ບໍ່ຕຳໃນຈັກ? ບໍ່ໄດ້ ບໍ່ໄດ້. ຕ້ອງອັນ ຕຳໃນຄົກແບບນີ້. ໂດຍ. ເອົາ ກິນບໍ່? ກິນ. ແຊບບໍ່ກິນ? ແຊບ. ກິນແຕ່ມັນຢ່າງດຽວບໍ່ ຫຼືວ່າປົນກັບເຂົ້າ? ປົນກັບເຂົ້າກໍໄດ້ ກິນມັນຢ່າງດຽວກໍໄດ້. ແນວນັ້ນເນາະ. ແມ່ນ. ໂອ້ ໂຕໃດແຊບກວ່າ ອັນເມັດເຂົ້າກັບເມັດອັນນີ້ ໂຕໃດແຊບກວ່າ? ໂຕໃດແຊບ? ໂຕນີ້ກໍແຊບ ແຊບເຂົ້າແຫຼະ. ແຊບເຂົ້າຫັ້ນ. ແມ່ນ. ເຂົ້າມັນແຊບກວ່າເນາະ. ປູກຫຼາຍບໍ່? ໜ້ອຍດຽວ. ໜ້ອຍດຽວ. ປູກຊ່ຳມາພໍໄດ້ກິນເນາະ. ແມ່ນ. ເຈົ້າບໍ່ຕຳເຂົ້າແຕ່ລະເທື່ອ ຈ້ຳບໍ່? ເຈົ້າບໍ່? ໂດຍ. ບໍ່ມີຈັກບໍ່? ມີຈັກແຕ່ຕຳຈັກບໍ່ໄດ້. ຕຳຈັກບໍ່ໄດ້ກໍໃສ່ຄົກໂຕນີ້ເນາະ. ແມ່ນ. ເອົາ ທຸກຄົນ ນີ້ກໍຈະເປັນຄົກດັ້ງເດີມສະໄໝແຕ່ກີ້ໄດ໋ ກໍເປັນແບບນີ້ແຫຼະທຸກຄົນ. ກໍຍາມທີ່ແບບວ່າເຮົາໃສ່ຈັກກັນ ຄືເຮົາຕຳເຂົ້າຟາງນີ້ ເຮົາຈະຕຳຈັກມັນບໍ່ໄດ້ນະ ເພາະວ່າເມັດມັນໜ້ອຍນະ ເຮົາກໍຕ້ອງໃສ່ຄົກແບບນີ້ຫັ້ນນະ. ແລະອີກຢ່າງ ເຂົາເຈົ້າໃສ່ຄົກນີ້ກໍເປັນຊ່ວງເວລາທີ່ໄຟດັບບໍ່ ຫຼືວ່າຈັກເພ ເຂົາເຈົ້າກໍຈະໃສ່ແບບນີ້ຫັ້ນນະ ແບບວ່າເຂົາເຈົ້າແກ້ຍາມສຸກເສີນແບບນີ້ໄດ໋. ເບິ່ງເມັດເຂົ້າຟາງນີ້ກໍມັນງາມເດ້ທຸກຄົນເອີຍ. ເປັນເມັດເຫຼືອງໆແບບນີ້ ເວລາເຮົາປົນກັບຂ້າວມັນຄືຊິງາມນະ. ຫອມບໍ່? ກິນເຂົ້າຟາງນີ້ຫອມບໍ່? ບໍ່. ເອົາ ນີ້ກໍເປັນເຂົ້າຢ່າງໜຶ່ງໄດ໋. ຄົນໂບຮານແຕ່ກີ້ເຂົາກໍ ຍາມທີ່ບໍ່ມີເຂົ້າ ເຂົາເຈົ້າກໍກິນແບບນີ້ແຫຼະທຸກຄົນ. ແຕ່ວ່າກິນແຕ່ມັນຢ່າງດຽວມັນບໍ່ແຊບປານໃດ ກໍຕ້ອງປົນກັບເຂົ້າກໍແຊບຢູ່ຫັ້ນນະ. ເພາະວ່າມັນລົດຊາດ ກິນແຕ່ມັນຢ່າງດຽວ ເຮົາກິນຫຼາຍມັນຈະວິນຫົວແບບນັ້ນໄດ໋. ຜັດເກັ່ງເນາະ. ເອົາ ເຮັດແບບນັ້ນເລີຍໄດ໋. ໂອ້ ສະອາດແລ້ວ. ກິນດິບ ກິນດິບແບບນີ້ໄດ້ເລີຍບໍ່? ກິນດິບ ບໍ່ໄດ້ ບໍ່ໄດ້. ເບື່ອບໍ່ ຫຼືວ່າແນວໃດ? ເບື່ອບໍ່? ກິນແບບນີ້ເລີຍ ກິນດິບແບບນີ້ມັນເບື່ອບໍ່ ຫຼືວ່າບໍ່ໄດ້ ບໍ່ເບື່ອ? ບໍ່ລະເລີຍ. ເຢ້ຍມໄມຈະ ເຢ້ຍມໄມຈະເຮົານະ ແຊບບໍ່ ກິນດິບແບບນີ້? ບໍ່ ບໍ່ແຊບ. ເອົາ ໄດ້ຫຼາຍເນາະ. ແມ່ນ. ແຕ່ມາເຈົ້າ ບັງ ຜູ້ຊົ່ວບັງ. ໂອ້ ໄປຫາໜໍ່ໄມ້ເນາະ ໄດ້ບໍ່? ບໍ່ໄດ້ບັງເລີຍ. ເບິ່ງ ເບິ່ງ ເບິ່ງ. ໂອ້ ບັງ ຢາກຂາຍບໍ່ ຫຼືວ່າຢາກກິນ? ຢາກກິນ. ຄືວ່າກັບຄ່ຳແທ້ ມາ ໄປຫາຜູ້ດຽວບໍ່? ມານະໄມ້ບໍ່ຊົ່ວ? ນັກດາ. ເອົາ ເຂົາເຈົ້າກັບແຕ່ຫາໜໍ່ໄມ້ນະທຸກຄົນ ໜໍ່ໄມ້ທີ່ເຂົາເຈົ້າອັນຢາກກິນຫັ້ນນະ ເຂົາເຈົ້າກັບຄ່ຳແທ້ນະ. ໂອ້ ແບກຟືນພ້ອມເນາະ. ໂຈແຕ່ມາ ໂຈແຕ່ໄປໄດ້ອະ? ໂຈຊິຊອດໃບກຸຍໂອ້ຍ. ໂຈແຕ່ຊິຊອດ. ມາແຕ່ເກັບກ່ຽວນະທຸກຄົນ ແຕ່ບໍ່ມີເຂົ້າ ກໍເລີຍເອົາກັບຟືນນີ້ແຫຼະ ແບບນີ້ນະ. ເຂົ້າຫັ້ນໄດ້ຈັກສອບປີນີ້ ດຽວນີ້? ມັນແຊບບໍ່? ປັດອີໂນໜຶ່ມ ສຸປັດນະແຮບາຣາຈອຍ. ເຮັດເດີ ເຮັດເດີ ກິນແຊບ ໄງເກບາຣາຈອຍ ໄງເກບາຣາຈອຍ. ອີໂນແປ ປາໂທ້ ກັບຄ່ຳແທ້ ກັບແຕ່ກ່ຽວເຂົ້າ ແຕ່ວ່າເຂົ້າມັນບໍ່ມີ ກໍເລີຍເອົາຟືນມາຫັ້ນນະ ແບບນີ້ໄດ໋ທຸກຄົນເອີຍ. ຊາດໄມ້ກຸຍອຸຍ. ເຂົ້າໄປໃສລະເຂົ້າ? ຕະມານຕັບຕຣາ ເອົາກັບແລ້ວ. ເອົາໂຈ້ຈ້ະ ໄງເກດຶນຳບົນບາ ໄງເກບາ ບາມົງ ບາກາເຟ ບາແກັດ. ກ່ຽວແລ້ວບໍ່ ຫຼືວ່າຍັງ? ກ່ຽວຢາ ກ່ຽວມັນຈ້ະ ກ່ຽວ ຕົງຢາ ຍັງໄມ່ສັດມັນຈ້ະ. ອາໂຢ ຫັ້ນ ປະໂນລາໂຢ ຢາມາໄດ້ບົນໄປເລີຍ. ກ່ຽວບໍ່ ຫຼືວ່າຮູດເອົາ? ກ່ຽວລັງໄມ່ສັດ ອີເກັດ. ກ່ຽວເນາະ. ໄດ້ຈັກສອບ ສອງສອບມື້ນີ້ ສອງສອບນ້ອຍ ບາດສອບ ບາດສອບແມ່ນບໍ່? ເອົາ ເຂົາເຈົ້າກ່ຽວນະທຸກຄົນ ແຕ່ວ່າມັນບໍ່ໄດ້ຫຼາຍ. ນະ ມັນໜຶ່ງແປກະສອບ ຕຸປັດນະກ່ຽວ ໄດ້ສາມສອບ. ປາໂທ້ ຕຸປັດລະມາ ກ່ຽວຫົກຄົນ ໄດ້ສາມສອບ ສະແດງວ່າສອງຄົນຕໍ່ສອບເດ້ທຸກຄົນ. ເຂົ້າມັນບໍ່ງາມເດ້ ເຂົາເຈົ້າບໍ່ໄດ້ຮູດເອົາ ແຕ່ວ່າເຂົາເຈົ້າກ່ຽວທຸກຄົນ. ປາໂທ້ ເຂົ້າຢູ່ໃນເຂດນີ້ກໍປະມານນີ້ເດ້ທຸກຄົນ. ສຳພໍທີ່ອັນເຂົາເຈົ້າຫັ້ນອຶດເຂົ້າເດ້ທຸກຄົນ. ກໍບໍ່ແມ່ນວ່າເຂົາບໍ່ເຮັດຫັ້ນນະ ແຕ່ວ່າມັນເປັນແບບນີ້ແຫຼະທຸກຄົນ ກໍຄືແບບນີ້ນະ ບໍ່ມີເຂົ້າກໍເລີຍແບກຟືນມາແບບນີ້ໄດ໋ ເພື່ອສະດວກສະບາຍໃນການນຳໃຊ້ຢູ່ໃນຄອບຢູ່ໃນຄົວແບບນັ້ນໄດ໋. ປະໃນຕາລ່າງເລີຍເນາະ. ເອົາ ກັບຄ່ຳແທ້ເນາະ. ດຸໝັ່ນຂະໜາດເລີຍໄດ໋. ດຽວນີ້ກໍປະມານ 6 ໂມງເດ້ທຸກຄົນ.